າະ. ມື້ນີ້ທາງແມ່ເຖົ້າໃຫຍ່ເພິ່ນວ່າຢາກກິນຂອງຫວານ ທາງລູກຫຼານກໍຈັດໃຫ້ເລີຍມື້ນີ້. ກ່ອນອື່ນເຮົາກໍມາຕຽມໝາກພ້າວກັນກ່ອນ. ໝາກພ້າວທີ່ໃສ່ເປັນໝາກພ້າວຫາວ ເພາະວ່າເຮົາຕ້ອງການຂັດເອົານ້ຳກະທິຂອງມັນ ເພາະວ່າໝາກພ້າວຫາວມັນຊິມີຄວາມມັນ. ນີ້ກໍຈະເປັນແມ່ເຖົ້າໃຫຍ່ຂອງເຮົາເອງ ເພິ່ນກຳລັງຂັດໃນໝາກຖົ່ວຢູ່ ເພາະວ່າມັນຊິມີໃນແຂງກັບໃນອ່ອນ ເພິ່ນວ່າ. ນີ້ເດ້ ເຮົາໄດ້ເຫັນຮອຍຍິ້ມຂອງເພິ່ນກໍຖືວ່າອີ່ມໃຈ. ນີ້ໃນໝາກຖົ່ວທີ່ເພິ່ນຂັດອອກມາ ເຫັນໃນໝາກຖົ່ວກໍເປັນຕາແຊບແຫຼະເນາະ. ນີ້ ທາງນີ້ກໍຈະເປັນລູກຫຼານ ຂະນະທີ່ຖ້າຂອງຫວານແລ້ວ ທາງເດັກໆກໍຈັດໝາກມີ້ຫວານໄປກ່ອນ. ນີ້ ຢ່າງອະລ່ອຍເລີຍໝາກມີ້ຫວານນີ້. ເບິ່ງສະພາບແຕ່ລະຄົນ ຄືຊິແຊບແຮງ. ຜ່າເຄິ່ງໂປະແບບນີ້ອອກມາເລີຍເນາະ. ນີ້ ເນື້ອກໍຈະຂາວໃສໆແບບນີ້ເລີຍ. ເຮົາກໍເອົາມາຂູດ ຂູດ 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 ໃຫ້ມັນລະອຽດແບບນີ້. ສ່ວນປະສົມກໍມີເຂົ້າຕາຂຽດ ແລ້ວກໍແປ້ງສິງກະໂປ ນ້ຳຕານ. ນີ້ ເພິ່ນກໍຈະເອົາມາປະສົມນ້ຳ ແລ້ວກໍເອົາມາປັ້ນ ເຮັດຫວານຫຍາບ ເຮັດເປັນກ້ອນເປັນກ້ອນ ຮູບຊົງຕ່າງໆ ຕາມທີ່ເຮົາມັກເລີຍ. ຂັ້ນຕອນນີ້ເຮົາກໍຄັ້ງໝໍ້ ແລ້ວເອົາສ່ວນປະສົມມາປະສົມກັນ ມີກະທິ ມີໝາກແຕງ ມີຖົ່ວດຳ ນີ້ ໃບເຕີຍ ເພີ່ມຄວາມຫອມລົງໄປ. ຫຼັງຈາກນັ້ນກໍພ້ອມເສີບ.